ໂດຍການເຮັດພາສປອດກໍກາຍເປັນປະເດັນອີກຄັ້ງ ຫຼັງຈາກທີ່ສຳນັກຂ່າວໜັງສືພິມລາວພັດທະນາຂອງລາວ ໄດ້ອອກມາເປີດເຜີຍວ່າ ມີນາຍໜ້າຮັບລັດຄິວເຮັດໜັງສືຜ່ານແດນ ຫຼືວ່າພາສປອດ ພ້ອມກັບສະເໜີເງື່ອນໄຂໃຫ້ກັບຜູ້ທີ່ຈະເຮັດພາສປອດ. ເຊິ່ງຂໍ້ມູນນີ້ກໍເປັນຂໍ້ມູນທີ່ວ່າທາງທີມຂ່າວໜັງສືພິມລາວພັດທະນາ ເພິ່ນນີ້ລົງໄປສະຖານທີ່ໂຕຈິງ ແລ້ວກໍໄປເກັບກຳຂໍ້ມູນໂຕນີ້ມາ. ເຊິ່ງແນ່ນອນເພິ່ນກໍຄົງຈະບໍ່ໄດ້ໃສ່ຊຸດນັກຂ່າວໄປດອກເນາະ, ເພິ່ນກໍມີການປອມໂຕອີ່ຫຍັງຫັ້ນແຫຼະ. ເຊິ່ງດ້ວຍການລົງພື້ນທີ່ໂຕຈິງຂອງທີມຂ່າວໜັງສືພິມລາວພັດທະນາ, ດັ່ງນັ້ນເລື່ອງນາຍໜ້າຮັບລັດຄິວເຮັດພາສປອດນີ້ ກໍມີເປີເຊັນຫຼາຍເປີເຊັນເລີຍທີ່ວ່າຈະເປັນເລື່ອງຈິງ. ເຊິ່ງເລື່ອງນີ້ແມ່ນໄດ້ຖືກເຜີຍແຜ່ໃນວັນທີ 10 ເດືອນກຸມພາ ປີ 2023 ໂດຍອີງຕາມສຳນັກຂ່າວໜັງສືພິມລາວພັດທະນາ ເພິ່ນນີ້ບອກວ່າ ໄລຍະບໍ່ດົນມານີ້ໄດ້ມີປະຊາຊົນຈຳນວນໜຶ່ງສ່ອງແສງມາວ່າ ການເຮັດພາສປອດມີຄວາມຫຍຸ້ງຍາກຫຼາຍ, ໃຊ້ເວລາດົນ, ນັບແຕ່ມື້ຍື່ນເອກະສານ ແລ້ວຕ້ອງລໍຖ້ານັດສຳພາດ, ໄວສຸດກໍແມ່ນ 21 ມື້ ຫຼື ເປັນເດືອນກໍມີ. ຍ້ອນມີພວກນາຍໜ້າມາຮັບເອກະສານເພື່ອລັດຄິວໃຫ້ ແລະ ຫາລາຍໄດ້ແບບບໍ່ຊອບທຳ. ຫາກທ່ານໃດຕ້ອງການຢ່າງຮີບດ່ວນ ແລະ ຕ້ອງການເຂົ້າໄປສຳພາດພາຍໃນມື້ນັ້ນເລີຍ, ກໍຈະຕ້ອງຈ່າຍເງິນໃຫ້ພວກນາຍໜ້າ 1 ຫາ 2 ລ້ານກີບ. ດັ່ງນັ້ນຈຶ່ງເປັນສາເຫດເຮັດໃຫ້ຜູ້ບໍ່ມີຄວາມສາມາດໃນການຈ່າຍເງິນມູນຄ່າສູງດັ່ງກ່າວ ຕ້ອງໄດ້ລໍຖ້າເປັນເວລາຍາວເກີນກວ່າກຳນົດ. ເຖິງຢ່າງໃດກໍຕາມ, ການສ່ອງແສງດັ່ງກ່າວອາດບໍ່ມີຄວາມແນ່ນອນ. ດັ່ງນັ້ນ, ໃນເມື່ອວັນທີ 9 ເດືອນກຸມພາ ປີ 2023 ທີມງານຂ່າວໜັງສືພິມລາວພັດທະນາ ຈຶ່ງໄດ້ລົງໄປສະຖານທີ່ຕົວຈິງທີ່ອອກໜັງສືຜ່ານແດນຢູ່ທີ່ນະຄອນຫຼວງວຽງຈັນ. ຜົນປາກົດວ່າເປັນດັ່ງທີ່ປະຊາຊົນສ່ອງແສງມາ, ນັບຕັ້ງແຕ່ກ້າວຂາເຂົ້າສູ່ເຂດ ທັງນອກ ແລະ ໃນກຳແພງ, ຈະມີກຸ່ມນາຍໜ້າເຂົ້າມາສະເໜີເງື່ອນໄຂຄວາມສະດວກໃຫ້ ເປັນຕົ້ນແມ່ນສິດໃນການເຂົ້າສຳພາດພາຍໃນມື້ນັ້ນ, ສິດໃນການໄດ້ຮັບພາສປອດພາຍໃນ 3 ຫາ 5 ວັນ, ແຕ່ຕ້ອງຈ່າຍເງິນຕາມລຳດັບຄວາມຮີບດ່ວນຢູ່ລະຫວ່າງ 1 ຫາ 2 ລ້ານກີບ. ມີທັງບໍລິການເອົາປຶ້ມອອກມາໃຫ້ ຫຼື ເຂົ້າໄປຮັບປຶ້ມດ້ວຍໂຕເອງ, ແລ້ວແຕ່ຄວາມສະດວກຂອງຜູ້ທີ່ຕ້ອງການເຮັດພາສປອດ. ສ່ວນຄົນທີ່ວ່າຮັບແລ່ນເອກະສານ ບໍ່ແມ່ນພະນັກງານແຕ່ຢ່າງໃດ, ເຊິ່ງເປັນພຽງນາຍໜ້າທີ່ບໍ່ມີສັງກັດ. ໂດຍຄ່າລັດຄິວທີ່ນາຍໜ້າສະເໜີເງື່ອນໄຂເຮັດພາສປອດມີດັ່ງນີ້: ຈ່າຍ 2 ລ້ານກີບ, ໄດ້ສຳພາດພາຍໃນມື້ນັ້ນ ແລະ ໄດ້ຮັບພາສປອດພາຍໃນ 3 ວັນ. ຈ່າຍ 1 ລ້ານ 5 ແສນກີບ, ໄດ້ສຳພາດພາຍໃນມື້ນັ້ນ ແລະ ໄດ້ຮັບພາສປອດພາຍໃນ 7 ວັນ. ຈ່າຍ 1 ລ້ານ 2 ແສນກີບ, ໄດ້ສຳພາດພາຍໃນມື້ນັ້ນ ແລະ ໄດ້ຮັບພາຍໃນ 10 ວັນ. ຈ່າຍ 1 ລ້ານກີບ, ໄດ້ສຳພາດພາຍໃນມື້ນັ້ນ ແລະ ໄດ້ຮັບພາສປອດພາຍໃນ 21 ວັນ. ຖ້າບໍ່ຈ່າຍແມ່ນຈະນັດສຳພາດໄວທີ່ສຸດແມ່ນ 21 ວັນ ແລະ ໄດ້ຮັບພາສປອດຫຼັງຈາກສຳພາດອີກ 21 ວັນ. ເຊິ່ງລວມເວລາຖ້ານັດສຳພາດ 21 ວັນ ແລະ ກັບເວລາຖ້າເອົາພາສປອດອີກ 21 ວັນ, ລວມກັນພໍດີເປັນ 42 ວັນເນາະ, ກໍຄືເດືອນກວ່າເລີຍກວ່າທີ່ຈະໄດ້ພາສປອດ ຫຼືວ່າອາດຈະຫຼາຍກວ່ານັ້ນເນາະ. ເຊິ່ງນາຍໜ້າແມ່ນຈະພົບເຫັນຍ່າງເລາະຢູ່ທີ່ລ້ານນອກ ແລະ ລ້ານໃນຂອງກົມກົງສຸນກະຊວງການຕ່າງປະເທດ. ເຊິ່ງກ່ຽວກັບເລື່ອງການເຮັດພາສປອດນີ້, ໃນວັນທີ 13 ເດືອນກຸມພາ ປີ 2023 ເພຈຂ່າວຂອງລາວຢ່າງເພຈໂທລະໂຄ່ງ ເພິ່ນນີ້ກໍໄດ້ມີການແຊເລື່ອງລາວການເຮັດພາສປອດດ້ວຍເຄື່ອງເຮັດພາສປອດສຸດທັນສະໄໝຢູ່ທີ່ປະເທດໄທ, ໂດຍໃຫ້ຜູ້ຄົນສາມາດເຮັດພາສປອດດ້ວຍໂຕເອງແບບບໍ່ຕ້ອງຖ້າຄິວ ດ້ວຍເຄື່ອງເຮັດພາສປອດ, ໂດຍພາສປອດເວລາໝົດອາຍຸ 5 ປີ ລາຄາ 1,000 ບາດ, ອາຍຸ 10 ປີ ລາຄາ 1,500 ບາດ. ສົມມຸດວ່າເຮັດພາສປອດວັນຈັນ ແມ່ນຈະໄດ້ຮັບພາສປອດໃນວັນພຸດ. ໂດຍເພຈຂ່າວໂທລະໂຄ່ງຂອງລາວ ເພິ່ນກໍໄດ້ມີການແຊເລື່ອງລາວການເຮັດພາສປອດດ້ວຍເຄື່ອງນີ້ ແລະ ເພິ່ນໄດ້ຂຽນແຄບຊັນຂໍ້ຄວາມໄວ້ວ່າ: ຂໍໃຫ້ພາກສ່ວນທີ່ກ່ຽວຂ້ອງໄປສຶກສາ ແລະ ຖອດຖອນບົດຮຽນ ເອົາລະບົບເຮັດໜັງສືຜ່ານແດນແບບອັດຕະໂນມັດຈາກປະເທດໄທ. ເຊິ່ງຫຼັງຈາກນີ້ ດຽວເຮົານີ້ລອງໄປຟັງຄຳຄິດເຫັນຂອງຊາວລາວກັນ ວ່າຊາວລາວຈະມາສະແດງຄຳຄິດເຫັນແນວໃດກ່ຽວກັບເລື່ອງນີ້. ຄຳຄິດເຫັນທີໜຶ່ງ ເພິ່ນໄດ້ສະແດງຄຳຄິດເຫັນເອົາໄວ້ວ່າ ກະດີໂອແບບນີ້ ສົມເພາະຍິນເຂົາສະເໜີກອງປະຊຸມສະພາໃຫ້ມີການເຮັດພາສປອດແບບອັດຕະໂນມັດ. ຄຳຄິດເຫັນຕໍ່ມາ, ຖ້າເຮັດໄດ້ລະສຸດຍອດໂລດລະ, ປະເທດຊາດຈະພັດທະນາຂຶ້ນຫຼາຍເລີຍ, ແຕ່ກໍມີຄົນຈຳນວນໜຶ່ງທີ່ເສຍຜົນປະໂຫຍດ ຄືຊິບໍ່ຍອມ. ຄຳຄິດເຫັນຕໍ່ມາ, ປະເທດລາວຄວນມີ. ຄຳຄິດເຫັນຕໍ່ມາ, ຖ້າມີແບບນີ້ຄືຊິດີເນາະ, ບໍ່ຕ້ອງເສຍເວລາມາຖ້າເປັນເດືອນຄືປັດຈຸບັນ. ພັດທະນາແລເທາະ, ບ້ານເຂົາໄປໄກຫຼາຍແລ້ວ. ຄຳຄິດເຫັນຂອງຄົນລາວຄົນຕໍ່ມາ, ຍັງຫ່າງໄກແອດມິນ, ເອົາສະເພາະໃຫ້ຕ່າງແຂວງເຮັດໜັງສືຜ່ານແດນໄດ້ກ່ອນຈຶ່ງເວົ້າແນວໃໝ່ສາ. ຄຳຄິດເຫັນຕໍ່ມາ, ເຫັນດີນຳ, ຍຸກສະໄໝແມ່ນຍຸກ 4.0 ແລ້ວ. ອັນນີ້ກໍເປັນຄຳຄິດເຫັນຂອງຊາວລາວ ທີ່ມີຄຳຄິດເຫັນຕໍ່ການເຮັດພາສປອດດ້ວຍເຄື່ອງເຮັດພາສປອດທີ່ທັນສະໄໝຢູ່ທີ່ປະເທດໄທ. ເຊິ່ງກ່ຽວກັບເລື່ອງນາຍໜ້າຮັບລັດຄິວໃນການເຮັດພາສປອດນີ້, ຕໍ່ມາໃນມື້ວັນທີ 13 ເດືອນກຸມພາ ປີ 2023 ກົມກົງສຸນກະຊວງການຕ່າງປະເທດຂອງ ສປປ ລາວ ກໍໄດ້ອອກມາຊີ້ແຈງກ່ຽວກັບເລື່ອງນີ້ແລ້ວ. ດຽວເຮົານີ້ໄປຟັງເພິ່ນອອກມາຊີ້ແຈງນຳກັນ ແລ້ວກະຈົບຄລິບໄປດ້ວຍຄລິບນັ້ນເລີຍ. ສະບາຍດີບັນດາທ່ານທີ່ນັບຖື ແລະ ຮັກແພງ. ກົມກົງສຸນກະຊວງການຕ່າງປະເທດ ຂໍຖະແຫຼງຂ່າວກ່ຽວກັບສະພາບປັດຈຸບັນໃນການອອກໜັງສືຜ່ານແດນໃຫ້ພົນລະເມືອງລາວ. ຂ້າພະເຈົ້າ ອຳໄພວັນ ຈັນທະວົງ ຕາງໜ້າກົມກົງສຸນກະຊວງການຕ່າງປະເທດ ມາຖະແຫຼງຂ່າວໃນມື້ນີ້ ເພື່ອຊີ້ແຈງອະທິບາຍເຖິງສະພາບການຕົວຈິງ ໃນການອອກໜັງສືຜ່ານແດນໃຫ້ພົນລະເມືອງລາວໃນໄລຍະປັດຈຸບັນ, ລວມທັງປາກົດການຫຍໍ້ທໍ້ຕ່າງໆທີ່ອອກຢູ່ຕາມສື່ອອນລາຍ, ໜັງສືພິມພັດທະນາລາວ ແລະ ໂທລະພາບລາວສະຕາ ໃນທ້າຍອາທິດທີ່ຜ່ານມາ, ຄືໃນວັນທີ 10 ແລະ 12 ກຸມພາ 2023 ກ່ຽວກັບປາກົດການນາຍໜ້າແລ່ນເຮັດໜັງສືຜ່ານແດນ. ຂ້າພະເຈົ້າຂໍອະນຸຍາດແຈ້ງໃຫ້ບັນດາທ່ານຊາບວ່າ ມາເຖິງປັດຈຸບັນ, ຄວາມຕ້ອງການຂໍໜັງສືຜ່ານແດນຂອງພົນລະເມືອງລາວເຮົາຍັງສືບຕໍ່ມີຈຳນວນຫຼວງຫຼາຍ, ຊຶ່ງມີປະລິມານເກີນຂີດຄວາມສາມາດໃນການຮອງຮັບຕົວຈິງຂອງລະບົບການອອກໜັງສືຜ່ານແດນຂອງກົມກົງສຸນໃນໄລຍະປັດຈຸບັນ. ສະນັ້ນ, ຈຶ່ງເຮັດໃຫ້ການອອກໜັງສືຜ່ານແດນຕ້ອງໃຊ້ເວລາດົນ, ບໍ່ຕອບສະໜອງໄດ້ຕາມຄວາມຮຽກຮ້ອງຕ້ອງການຂອງບັນດາທ່ານ. ການສຳພາດເກັບຂໍ້ມູນກໍບໍ່ສາມາດເຮັດໄດ້ກັບມື້, ຈຶ່ງໄດ້ເລື່ອນມື້ນັດເຂົ້າສຳພາດອອກໄປ. ຊຶ່ງປັດຈຸບັນການນັດເຂົ້າມາສຳພາດແມ່ນຮອດວັນທີ 28 ກຸມພາ 2023 ແລ້ວ. ໃນສະພາບປົກກະຕິ, ຢູ່ກົມກົງສຸນສາມາດພິຈາລະນາຮັບໄດ້ 300 ຄົນຕໍ່ມື້, ແຕ່ເພື່ອຕອບສະໜອງຄວາມຕ້ອງການຂອງປະຊາຊົນ, ປັດຈຸບັນຢູ່ກົມກົງສຸນກໍໄດ້ລະດົມພະນັກງານສືບຕໍ່ປະຕິບັດໜ້າທີ່ເກີນໂມງລັດຖະການແຕ່ລະມື້ຮອດ 18 ໂມງ ແລະ ເພື່ອສຳພາດເກັບຂໍ້ມູນໃຫ້ໄດ້ຫຼາຍກວ່າ 500 ຄົນຕໍ່ມື້. ຖ້າເອົາຕົວເລກດັ່ງກ່າວມາລວມກັບຫົກສູນຮັບຄຳຮ້ອງຢູ່ທົ່ວປະເທດ, ຈະມີຈຳນວນ 1,700 ເຖິງ 1,800 ຄົນຕໍ່ມື້. ເຖິງວ່າຈະຮັບສຳພາດໄດ້ເປັນຈຳນວນຫຼວງຫຼາຍ, ແຕ່ການດຳເນີນການອອກໜັງສືຜ່ານແດນຂອງພວກເຮົາ ປົກກະຕິແມ່ນໄດ້ພຽງແຕ່ 800 ເຖິງ 900 ເຫຼັ້ມຕໍ່ມື້. ເພື່ອຕອບສະໜອງຄວາມຮຽກຮ້ອງຕ້ອງການຂອງປະຊາຊົນ, ໜ່ວຍຈັດພິມໜັງສືຜ່ານແດນໄດ້ເຮັດວຽກນອກໂມງຈົນຮອດ 21 ໂມງໃນແຕ່ລະມື້, ລວມທັງວັນເສົາ ແລະ ວັນອາທິດ. ແຕ່ກໍສາມາດແກ້ໄຂໄດ້ພຽງ 1,200 ເຖິງ 1,300 ເຫຼັ້ມຕໍ່ມື້ເທົ່ານັ້ນ. ນອກຈາກນີ້, ເຄື່ອງຈັກ ແລະ ອຸປະກອນຮັບໃຊ້ໃນການຜະລິດໜັງສືຜ່ານແດນທີ່ມີຢູ່ຈຳນວນໜຶ່ງກໍເປ່ເພ. ປັດຈຸບັນກຳລັງສ້ອມແປງ ແລະ ຕິດຕັ້ງໃໝ່ ເພື່ອໃຫ້ຕອບສະໜອງໄດ້ຄວາມຮຽກຮ້ອງຕ້ອງການໃນການອອກໜັງສືຜ່ານແດນໃຫ້ແກ່ປະຊາຊົນ. ສາເຫດທີ່ມີຈຳນວນຫຼາຍແມ່ນຍ້ອນແຮງງານທີ່ຕ້ອງການກັບໄປອອກແຮງງານຢູ່ຕ່າງປະເທດ, ຊຶ່ງກັບມາໃນໄລຍະການແຜ່ລະບາດຂອງພະຍາດໂຄວິດ-19 ນັ້ນ ຍັງມີຈຳນວນຫຼາຍທີ່ມາຂໍເຮັດໜັງສືຜ່ານແດນໃນແຕ່ລະມື້, ຊຶ່ງຄາດວ່າຍັງຈະໃຊ້ເວລາອີກໄລຍະໜຶ່ງ ສະພາບການຂໍນຳໃຊ້ໜັງສືຜ່ານແດນຈຶ່ງຈະກັບເຂົ້າສູ່ສະພາບປົກກະຕິ. ຕໍ່ກັບຂ່າວທີ່ສື່ສັງຄົມອອນລາຍອອກຂ່າວໃນວັນທີ 10 ແລະ 12 ກຸມພາ 2023 ທີ່ຜ່ານມານັ້ນ, ກົມກົງສຸນຂໍຢືນຢັນວ່າ ຂໍ້ມູນດັ່ງກ່າວແມ່ນຂັດກັບນະໂຍບາຍ ແລະ ລະບຽບຫຼັກການຂອງກົມກົງສຸນ ໃນການດຳເນີນການອອກໜັງສືຜ່ານແດນແກ່ປະຊາຊົນ. ເຖິງຢ່າງໃດກໍຕາມ, ພວກເຮົາໃຫ້ຄວາມສຳຄັນຕໍ່ກັບຂໍ້ມູນດັ່ງກ່າວ ແລະ ຈະມີການກວດກາຢ່າງລະອຽດຮອບດ້ານ. ຖ້າພົບເຫັນພະນັກງານກົມກົງສຸນມີສ່ວນພົວພັນກັບນາຍໜ້າໃນການຮຽກເກັບເງິນນຳປະຊາຊົນທີ່ເຂົ້າມາໃຊ້ບໍລິການຂໍໜັງສືຜ່ານແດນ ເກີນອັດຕາທີ່ລັດຖະບານກຳນົດໄວ້ ແມ່ນຈະດຳເນີນມາດຕະການຢ່າງເດັດຂາດ ແລະ ປະຕິບັດວິໄນຕໍ່ພະນັກງານຜູ້ທີ່ກະທຳຜິດຕາມລະບຽບກົດໝາຍ. ດັ່ງນັ້ນ, ຈຶ່ງຂໍຮຽກຮ້ອງມາຍັງພໍ່ແມ່ປະຊາຊົນ, ຫາກພົບເຫັນການເຄື່ອນໄຫວ ຫຼື ມີຂໍ້ມູນທີ່ພົວພັນກັບການກະທຳຜິດຂອງລະບຽບກົດໝາຍ ກໍຄືດັ່ງທີ່ສື່ອອນລາຍຕ່າງໆໄດ້ເຜີຍແຜ່ອອກໄປນັ້ນ, ຂໍໃຫ້ສະໜອງຂໍ້ມູນລະອຽດໃຫ້ແກ່ກົມກົງສຸນ ກະຊວງການຕ່າງປະເທດດ້ວຍ, ເພື່ອພວກເຮົາຈະໄດ້ດຳເນີນມາດຕະການປ້ອງກັນ ແລະ ແກ້ໄຂຕາມລະບຽບກົດໝາຍໂດຍດ່ວນ. ສຸດທ້າຍນີ້, ຂ້າພະເຈົ້າຂໍແຈ້ງໃຫ້ບັນດາທ່ານຊາບວ່າ ກົມກົງສຸນຈະເລີ່ມທົດລອງນຳໃຊ້ລະບົບຄິວຈອງມື້ນັດສຳພາດອອນລາຍ, ເຊິ່ງຈະເລີ່ມໃນວັນຈັນ ວັນທີ 20 ກຸມພາ 2023 ນີ້ເປັນຕົ້ນໄປ. ຂໍຂອບໃຈ.